ໄດ້ເຂົ້າໂຮງຮຽນແລ້ວຊະນີ້ເນາະ ປີໜ້າກໍ ປ.5 ແລ້ວນີ້ພີ່ນ້ອງເອີຍ. ອັນນີ້ ມື້ນີ້ບໍ່ໄດ້ເຂົ້າບໍ່ຊັ້ນ? ເຂົ້າ. ພັກທ່ຽງ. ໂດຍ. ໄກບໍ່ ໂຮງຮຽນໄກບໍ່? ໄກ. ໄປທາງໃດ ໄປທາງໃດໂຮງຮຽນ? ຍ່າງໄປພຸ້ນ. ໂດຍ. ອໍ ໝຸ່ງໂນນໆພຸ້ນ. ໂດຍ. ໂອ້ຍ ແມ່ເຈົ້າແດ່ເນາະ. ໂອ້ ຢູ່ເຮືອນຢູ່ຊັ້ນເນາະ ສະໝ້ອຍສະໝີ່ແທ້. ສະບາຍດີ ສະບາຍດີແມ່. ເອີຍ ສະບາຍດີເດີ. ໂອ້ ມັນແດດແບບຊີ້ເດ ເຈັບເນາະ. ອັນນີ້ອາຫານຂອງນ້ອງ ອັນນ້ອງແຫວເພິ່ນພີ່ນ້ອງເອີຍ ອາຫານຂອງນັກຮຽນ. ອີຫຍັງນີ້ ບອກປ້າລຸງແດ່. ໜໍ່ໄມ້. ໜໍ່ໄມ້ຕົ້ມ. ໂດຍ. ກັບອີຫຍັງອະ? ແຈ່ວ. ກັບນ້ຳພິກພີ່ນ້ອງ. ຕວນ ກະຕວນ ອັນ ຈັກປີແລ້ວແມ່? ຈັກແລ້ວ ເຮົາ ບໍ່ຮູ້ອາຍຸຕົວເອງ. ລູກກໍຫ້າຫົກຄົນແຫຼະເນາະ. ເຈົ້າ. ຫົກເຈັດແຫຼະ. ອ້າຍ ພີ່ນ້ອງເອີຍ ອັນເລີ່ມເຈັບຫູເຈັບຕາມານີ້ຈັກປີແລ້ວແມ່? ນີ້ເຮົາໄດ້ລູກນີ້ ເຈັບຕາ. ອໍ ໄດ້ນ້ອງແບເພິ່ນນີ້ບໍ່? ໂອ້ ຊິແມ່ນເສັ້ນປະສາດເນາະ ເຮົາເສຍເລືອດເສຍຢາງຫຼາຍເວລາຄອດ. ຫຼັງຈາກຄອດນ້ອງເພິ່ນອອກມາກໍເປັນນີ້ໃດບາດນີ້ ມັນມົວບໍ່? ເຈັບ. ເຈັບ. ໄດ້ໄປກວດໄປຫຍັງເບິ່ງຢູ່ບໍ່? ໄປກວດແລ້ວ ກວດຢູ່ຫວຽດ ກວດ. ອໍ ໄປກວດຢູ່ຫວຽດແລ້ວ ເພິ່ນວ່າແນວໃດແມ່? ບໍ່ເປັນຫຍັງ. ເພິ່ນວ່າບໍ່ໄດ້ເປັນຫຍັງ. ເອົ້າ. ຕັດພາບບັນຍາກາດມາຕອນທ່ຽງໆ ພີ່ນ້ອງເອີຍເນາະ ຫຼັງຈາກກິນເຂົ້າກິນນ້ຳຮຽບຮ້ອຍ ທາງບ່າວຈັນກະ ພີ່ນ້ອງເອີຍ ອອກລະບຳດຽວມື້ນີ້ກໍໄດ້ເນາະ ສາຍດຽວສາຍສິນ ພີ່ນ້ອງເອີຍ ມາບ້ານແກ້ງແປບໍ່ ພີ່ນ້ອງເອີຍເນາະ ມາຫາທາງນ້ອງນຸກນ້ອຍກັບນ້ອງແບ ພີ່ນ້ອງເອີຍເນາະ ພ້ອມຄອບຄົວເພິ່ນເນາະ ມາຢ້ຽມມາຢາມຖາມຂ່າວລາວກ່ອນ ພີ່ນ້ອງເອີຍເນາະ ກະ ໂອ້ ຫຼັງຈາກຊື້ສົງຊື້ເສື້ອມາໃຫ້ແລ້ວ ເປັນຈັ່ງໃດເນາະ ຜິວພັນ ຊື້ນ້ຳມັນທາຜົງທາຜິວໃຫ້ມື້ນັ້ນ ພີ່ນ້ອງເອີຍເນາະ ກະ ໂອ້ຍເນາະ ກະຕ້ອງຂໍຂອບອົກຂອບໃຈ ພີ່ນ້ອງເອີຍ ທາງພໍ່ເນາະ ພໍ່ໃຈດີ ເພິ່ນບໍ່ປະສົງອອກນາມເນາະ ພໍ່ເພິ່ນກະຊົດຊ່ວຍມາມື້ນະ ເປັນເສື້ອຜ້າເນາະ. ຄວາມຈິງທາງຕູ້ພໍ່ເພິ່ນວ່າໃຫ້ບ່າວຈັນນະຊື້ໃຫ້ນ້ອງແຫວ ພີ່ນ້ອງ ແຕ່ບ່າວຈັນບັດຄິດວ່າເອົາໃຫ້ສອງອ້າຍນ້ອງລາວເນາະ ກໍຊື້ມາໃຫ້ສອງອ້າຍນ້ອງເພິ່ນເລີຍ ພີ່ນ້ອງເອີຍເນາະ ກະ ໂອ້ຍ ວ່າຊັ້ນ ເອົາ ຈັ່ງໃດກະກາບຂໍໂທດຂໍອະໄພເດີພໍ່ ຄຳວ່າເຮັດບໍ່ຖືກກັນຈັ່ງໃດກໍໄດ້ເນາະ. ພໍດີຄິດວ່ານ້ອງຂອງນ້ອງສຸກຫັ້ນ ພີ່ນ້ອງ ກັບນ້ອງສຸກກັບນ້ອງນຸກນ້ອຍເນາະ ຄິດວ່າພໍ່ເພິ່ນວ່າຊື້ໃຫ້ທັງສອງຄົນເດີວ່າຊັ້ນ ກໍເລີຍຊື້ໃຫ້ແຕ່ສອງອ້າຍນ້ອງເພິ່ນຫັ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວຈັນກໍຊິແວະເຂົ້າມາເບິ່ງນ້ອງແຫວ ພີ່ນ້ອງເອີຍເນາະ ເຫັນວ່າແມ່ເພິ່ນນັ້ນຕາບອດວ່າຊັ້ນເນາະ ບອດແຈ້ງ ໂອ້ຍ ວ່າຊັ້ນ ພີ່ນ້ອງເອີຍ ຈັກເປັນຈັ່ງໃດ ເຫັນທາງບ່າວບຸນສາລະວັນເພິ່ນຖ່າຍທຳໃຫ້ເບິ່ງມື້ນັ້ນເນາະ. ດຽວເຂົ້າໄປເບິ່ງໄປຊົມນຳກັນອີກ ພໍດີເຫັນນ້ອງນຸກນ້ອຍກັບນ້ອງອັນນັ້ນເພິ່ນມາພີ້ຄືກັນ ພີ່ນ້ອງເນາະ. ໄປຢ້ຽມໄປຢາມຂ່າວເພິ່ນນຳກັນ ເດັກນ້ອຍສອງຄົນຍ່າງຕາມທາງຫັ້ນນະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງນ້ອງ ໂອ້ ເກືອບບໍ່ຈື່ເນາະ. ໂດຍ ໃສ່ເສື້ອທີ່ລາວບ່າວຊື້ໃຫ້ຫັ້ນບໍ່? ແມ່ນ. ຄືຊິອົບອຸ່ນເດ້ບາດນີ້ເນາະ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ສະບາຍດີຫຼ້າ. ສະບາຍດີ. ໃສ່ເສື້ອເຈົ້າຄືບໍ່ເຫັນໃສ່ເສື້ອ ຮະ? ລາວເອົາໄວ້ ເອົາໄວ້ແຫຼະ. ເປັນຈັ່ງໃດ ເປັນຈັ່ງໃດເນາະ ອັນ ອຸ່ນບໍ່ ອຸ່ນບໍ່? ບໍ່ໄດ້ອຸ່ນ. ພໍດີອຸ່ນບໍ່ບາດນີ້ ມັນບໍ່ໄດ້ໜາວຄືເກົ່າແລ້ວເນາະ. ແມ່ນ. ໄດ້ສົ່ງເສື້ອ ເສື້ອກະໂຕທີ່ວ່າອ້າຍຊື້ໃຫ້ນັ້ນບໍ່? ແມ່ນ. ພີ່ນ້ອງເນາະ ເປັນຈັ່ງໃດມື້ນີ້ມີຫຍັງຂາຍມື້ນີ້? ໄປຂາຍຫຍັງຢູ່ບໍ່ມື້ນີ້? ມື້ນີ້ເຮົາພັກ ມື້ວານນີ້ເຮົາໄປຂາຍໜໍ່ໄມ້. ໂອ້ ມື້ນີ້ເຈົ້າພັກມື້ນີ້. ແມ່ນ. ໂອ້ ເບິ່ງໆ ນີ້ອັນໄມ້ໃສ່ລາວແດ່. ໂອ້ຍ ເຮັດຄັກແທ້ບາດນີ້ ພີ່ນ້ອງເອີຍ ໃຊ້ອັນແຂນເບິ່ງຢູ່ ຮື້ມາເບິ່ງຢູ່. ມັນແຕກຄືເກົ່າຢູ່ບໍ່ລູກ? ໂອ້ຍ ແມ່ນ ໃຫ້ເບິ່ງຫັ້ນ ແຕກຄືເກົ່າບໍ່? ແມ່ນ ເອີຍ ຄືເກົ່າຢູ່. ບໍ່ໄດ້ທາບໍ່ຊະ ອັນລາວບ່າວຊື້ໃຫ້ນະ ບໍ່ທາບໍ່? ເຮົາທາມັນແຮງແຕກ. ທາມັນແຮງແຕກ. ແມ່ນ. ໂອ້ຍ ຊ່າງວ່າແທ້ເນາະ ອາບນ້ຳກ່ອນແລ້ວຈັ່ງທາ ມັນບໍ່ແຕກດອກເນາະ. ອາບນ້ຳຕອນແລງມາແລ້ວທາເດີ ກ່ອນຊິນອນແລ້ວຈັ່ງທາ. ໜ້າກໍແຕກບາດນີ້ພີ່ນ້ອງເອີຍ. ເອີຍ ເຮັງກະເຕັກເນາະ. ຢູ່ກັບໃຜ? ຢູ່ເຮືອນມື້ນີ້ຢູ່ກັບໃຜ? ຢູ່ກັບແມ່. ຢູ່ກັບແມ່. ມື້ນີ້ຜັກບໍ່ໄດ້ຂາຍມື້ນີ້ເນາະ. ແມ່ນ. ເຂົ້າເພິ່ນເອົາໃຫ້ມື້ນັ້ນເບິດແລ້ວບໍ່? ຍັງ. ຍັງຢູ່. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຂີ້ເຫຼັກ. ຮະ? ຂີ້ເຫຼັກ. ອໍ ແກງຂີ້ເຫຼັກ. ແມ່ນ. ມື້ນີ້ແກງຂີ້ເຫຼັກ ພີ່ນ້ອງເອີຍ ນ້ອງເພິ່ນກິນແກງຂີ້ເຫຼັກເນາະ. ເອີຍ ເອົາໆໆ ພີ່ນ້ອງເອີຍ ລາວບ່າວແວະເຂົ້າມາຢ້ຽມ ແລ້ວຊິໃຫ້ພາໄປເບິ່ງເຮືອນນ້ອງ ອັນ ນ້ອງແຫວບໍ່? ແມ່ນ. ເພິ່ນຢູ່ຢູ່ບໍ່? ຢູ່. ແມ່ລາວເດ ຢູ່ບໍ່? ຢູ່. ໂອ້ ສ່ວນຫຼາຍແມ່ລາວບໍ່ໄດ້ໄປໃສເນາະ? ແມ່ນ. ພີ່ນ້ອງ ເຫັນແຕ່ໃນຊ່ອງບ່າວບຸນ. ໄປ ພາລາວບ່າວໄປເບິ່ງແດ່ ລາວບ່າວມີແນວມາຕ້ອນຢູ່ເນາະ. ດຽວແບ່ງກັນ ແບ່ງກັນ ພີ່ນ້ອງເອີຍເນາະ. ອັນນີ້ໜານຜັກລາວບໍ່? ແມ່ນ. ໂອ້ ໜານຜັກນ້ອງແຫວເພິ່ນນີ້ ພີ່ນ້ອງເອີຍເນາະ. ໃສເນາະ ຕັ້ງແຕ່ມື້ເຫັນມື້ແລກໆ ກໍບໍ່ໄດ້ເຫັນລາວເລີຍ ນ້ອງແຫວ ພີ່ນ້ອງເອີຍເນາະ. ເປັນຈັ່ງໃດ? ໃສ ອັນນີ້ບໍ່ເຮືອນລາວ? ແມ່ນ. ໂອ້ ໃສ ເອົາມານອກພີ້ລູກ ເອົາມານອກພີ້. ເນາະ ສະບາຍດີ. ສະບາຍດີ. ເອົ້າ ເຈົ້າເປັນນັກຮຽນບໍ່ນີ້? ໂດຍ. ເອົາມາຢືນຮຽງກັນພີ້ລູກ ຢືນຮຽງກັນ. ໂອ້ ນ້ອງເພິ່ນເຂົ້າໂຮງຮຽນ. ໂດຍ. ປໍໃດແລ້ວລູກ ປໍໃດເຈົ້າ? ປໍ 4. ປໍ 4 ໄດ້ເຂົ້າໂຮງຮຽນແລ້ວຊະນີ້ເນາະ. ປີໜ້າກໍ ປໍ 5 ແລ້ວນີ້ພີ່ນ້ອງເອີຍ. ອັນນີ້ ມື້ນີ້ບໍ່ໄດ້ເຂົ້າບໍ່ຊັ້ນ? ເຂົ້າ. ພັກທ່ຽງ. ໂດຍ. ໄກບໍ່ ໂຮງຮຽນໄກບໍ່? ໄກ. ໄປທາງໃດ ໄປທາງໃດໂຮງຮຽນ? ຍ່າງໄປພຸ້ນ. ໂດຍ. ອໍ ມຸ່ງນູນໆພຸ້ນ. ໂດຍ. ໂອ້ຍ ພີ່ນ້ອງເອີຍ ແຕ່ລະມື້ ອັນ ເຈົ້າໄປນີ້ໃດ ໂຮງຮຽນຍ່າງໄປບໍ່ ຄືມີຄົນໄປສົ່ງ? ຍ່າງ. ຍ່າງເອົາ. ແຕ່ຜູ້ນີ້ບໍ່ໄດ້ຮຽນເນາະ? ແມ່ນ. ຜູ້ເຂົ້າຮົ່ມ ຜູ້ພາເຂົ້າຮົ່ມ ມັນຮ້ອນ ມັນຮ້ອນ ເຂົ້າຮົ່ມກ່ອນເນາະ. ອັນນີ້ບໍ່ເຮືອນເຈົ້ານະລູກ? ນ້ອງແຫວ ພີ່ນ້ອງເອີຍເນາະ. ໃສສະ ອັນ ຢູ່ກັບໃຜມື້ນີ້? ແມ່. ໃສແດ່ແມ່ເຈົ້າເດ? ຢູ່ພີ້. ໂດຍ. ໃສ ພາໄປເບິ່ງແດ່ ພາໄປເບິ່ງ ທັກທາຍແມ່ເຈົ້າແດ່ເນາະ. ໂອ້ ຢູ່ເຮືອນຢູ່ຊະເນາະ ສະໝ້ອຍສະໝີແທ້. ສະບາຍດີ ສະບາຍດີແມ່. ສະບາຍດີເດີ. ໂອ້ ມັນແດດແບບຊີ້ເດີເຈັບເນາະ. ໂອ້ຍ ພີ່ນ້ອງເອີຍ ໂດຍ ເຫັນເຮົາຢູ່ບໍ່ແມ່? ເຫັນຢູ່ບໍ່ສ່ຳເຮົານີ້? ບໍ່ເຫັນ. ພໍດີອັນດຳໆເນາະ. ໂອ້ ເບິດສອງເລີຍບໍ່? ເບິດສອງເລີຍ. ໂອ້ຍ ອັນເຮັດວຽກກໍບໍ່ໄດ້ແລ້ວ ມືກໍເຈັບແລ້ວ ເຈັບ ເຈັບໝົດ. ແລ້ວນອນຢູ່ຕ່ຳໆນີ້ບາດນີ້? ນອນກັບໃຜຢູ່ນີ້? ກັບລູກ. ກັບນ້ອງແຫວນີ້ບໍ່? ລູກຂຶ້ນເທິງນຳແມ່ ໄປຂຶ້ນເທິງໄປ. ສອງຄົນເຈົ້າເລີຍ ໄປຂຶ້ນສອງຄົນ ລູກ ຂຶ້ນນັ່ງນຳແມ່. ອ້າຍເນາະ ທັກທາຍສະບາຍດີເດີເນາະ. ກິນເຂົ້າແລ້ວ? ກິນເຂົ້າແລ້ວບໍ່ມື້ນີ້? ຍັງ. ເພິ່ນກຳລັງໝ່າເຂົ້າໄວ້ຢູ່ ພີ່ນ້ອງເອີຍ. ໃສ ມີຫຍັງກິນມື້ນີ້? ບໍ່ມີອາຫານ. ອັນນີ້ບໍ່? ຂອງອາຫານອັນນີ້ບໍ່ລູກ? ອັນນີ້ອາຫານຂອງນ້ອງ ອັນນ້ອງແຫວເພິ່ນ ພີ່ນ້ອງເອີຍ ອາຫານຂອງນັກຮຽນ. ອີຫຍັງນີ້ ບອກປ້າລຸງແດ່. ໜໍ່ໄມ້. ໜໍ່ໄມ້ຕົ້ມ. ໂດຍ. ກັບອີຫຍັງອະ? ແຈ່ວ. ກັບນ້ຳພິກ ພີ່ນ້ອງເອີຍເນາະ. ກິນອັນນີ້? ໂດຍ. ເຈົ້າມາແຕ່ໂຮງຮຽນແລ້ວກໍກິນອັນນີ້ບໍ່ ກິນນີ້? ໂດຍ. ຕາຍ ພີ່ນ້ອງເອີຍເນາະ. ລູກອັນມານຳທາງມື້ນັ້ນ ເຫັນນ້ອງແຫວເພິ່ນກັບນ້ອງອັນນົກນ້ອຍເພິ່ນນີ້ ຍ່າງຂາຍໜໍ່ໄມ້ຢູ່ເນາະ ກໍເລີຍຊື້ຊ່ອຍເພິ່ນ ກໍເລີຍຕາມມາແມ່. ກໍເລີຍຮູ້ວ່າເຮືອນຊານເພິ່ນຢູ່ນີ້ເນາະ. ແຍກລົງມານອນຢູ່ນີ້ບໍ່? ທາງເທິງພຸ້ນໃຜສະນອນເຮືອນ? ຜົວເຮົານອນ. ຜົວເຈົ້ານອນພີ້? ໂອ້ ເອົາ ຄືບໍ່ຂຶ້ນນອນນຳກັນ? ນອນຢູ່ນີ້ແຫຼະ ນີ້ເຮືອນນ້ອຍ ມັນຂຶ້ນງ່າຍລົງງ່າຍເນາະ. ມັນບໍ່ສູງເນາະ. ແຕ່ວ່າມີໄຟຢູ່ເນາະ. ໄຄຢູ່ ມັນກໍອັນວ່າແໜ້ນໜາເດ້ພີ່ນ້ອງເອີຍເນາະ ຫຼັງຄົງຫຼັງຄາກໍບໍ່ຊົງຊິຮົ່ວ. ເພິ່ນເອົາເຂົ້າມາໃຫ້ບໍ່ລູກມື້ນະ? ໃຜເອົາເຂົ້າມາໃຫ້? ບ່າວບຸນ. ກິນເບິດແລ້ວບໍ່? ຍັງ ຍັງຢູ່. ຢູ່ເຮືອນຫຼັງນີ້ນະຈັກຄົນແມ່? ລູກເຈົ້າຈັກຄົນ? ຫ້າ. ຢູ່ນຳກັນເບິດບໍ່? ໂອ້ ເປັນເຈັດຄົນພຸ້ນເດ້ເນາະ. ເຈັດ. ທັງພໍ່ແລ້ວກໍແມ່ ພີ່ນ້ອງເອີຍ ເຈັດຄົນ. ອັນນີ້ລູກຄົນທີເທົ່າໃດອັນນີ້? ນ້ອງແຫວເພິ່ນນີ້? ລູກທີຫົກ. ຄົນທີຫົກ. ໂດຍ. ເອົາລູກຫຼ້າເລີຍບໍ່? ບໍ່ ມີລູກຫຼ້າ ມີນ້ອງເຈົ້າອີກບໍ່? ມີໜຶ່ງ. ຕິກອງຕະກະໄຕ. ໃສ ອັນຜູ້ໃດບໍ່ ນັ່ງນຳກັນກິນນີ້ບໍ່? ຜູ້ນັ່ງຢູ່ໃນອູ່ຫັ້ນ. ຜູ້ນີ້ບໍ່? ແມ່ນ. ອັນນີ້ນ້ອງຫຼ້າບໍ່ຜູ້ນີ້? ໝໍຫຼ້ານັ້ນກໍເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າ. ເຂົ້າ ປໍໃດເດ້? ປໍ 1. ໄດ້ເຂົ້າໂຮງຮຽນເບິດທຸກຄົນລູກລາວເນາະ. ແມ່ ອັນ ແມ່ນີ້ຊື່ແນວໃດເກາະເຈົ້ານະ? ເຮົານີ້ ຕະວົນ ຕະວົນ. ກະຕວນ. ເຈົ້າ. ໂອ້ ນາງກະຕວນເນາະ. ເຈົ້າ. ຊື່ແມ່ກະຕວນ ພີ່ນ້ອງ ກະຕວນ ກະຕວນ ອັນ ຈັກປີແລ້ວແມ່? ຈັກແລ້ວ ເຮົາ ບໍ່ຮູ້ອາຍຸຕົວເອງ. ລູກກໍຫ້າຫົກຄົນແຫຼະເນາະ. ເຈົ້າ. ຫົກເຈັດແຫຼະ. ອ້າຍ ພີ່ນ້ອງເອີຍ ອັນເລີ່ມເຈັບຫູເຈັບຕາມານີ້ຈັກປີແລ້ວແມ່? ນີ້ຫາໄດ້ລູກນີ້ ເຈັບຕາ. ອໍ ໄດ້ນ້ອງແບເພິ່ນນີ້ບໍ່? ໂອ້ ຊິແມ່ນເສັ້ນປະສາດເນາະ ເຮົາເສຍເລືອດເສຍຢາງຫຼາຍເວລາຄອດ. ຫຼັງຈາກຄອດນ້ອງເພິ່ນອອກມາກໍເປັນແນວໃດບາດນີ້? ມັນມົວບໍ່? ເຈັບ. ເຈັບ. ໄດ້ໄປກວດໄປຫຍັງເບິ່ງຢູ່ບໍ່? ໄປກວດແລ້ວ ກວດຢູ່ຫວຽດ ກວດ. ອໍ ໄປກວດຢູ່ຫວຽດແລ້ວ ເພິ່ນວ່າແນວໃດແມ່? ບໍ່ເປັນຫຍັງ. ເພິ່ນວ່າບໍ່ໄດ້ເປັນຫຍັງ. ເອົ້າ. ຫາເຈັບຕານະ ບໍ່ເຫັນຫົງ. ບັດໄປກວດເບິ່ງວ່າບໍ່ໄດ້ເປັນຫຍັງ. ອ້າວ ຊ່າງວ່າແທ້ບາດນີ້ພີ່ນ້ອງເອີຍ ໝໍເນາະ ມັນເຈັບໄປຊີ້ ມັນກໍຕ້ອງມີແນວເປັນຕົວະເນາະ. ແລ້ວເພິ່ນບໍ່ໄດ້ເອົາຢາຫຍັງໃຫ້ກິນບໍ່? ກິນແລ້ວ. ແບບ ຄືຢາເພິ່ນບໍ່ໄດ້ວາງໃຫ້ບໍ່? ເອົາແບບເວລາເຈົ້າໄປກວດໄປຫຍັງນະ ເພິ່ນບໍ່ໄດ້ເອົາຢາໃຫ້ບໍ່? ໄປກວດແລ້ວໃຫ້ຢາໝົດແລ້ວ. ໂອ້ ແພງບໍ່ໄປແຕ່ລະເທື່ອແມ່? ແພງເອີຍ. ເບິດເທົ່າໃດເຈົ້າໄປກວດ? 3 ລ້ານ. ເບິດ 3 ລ້ານ. ໄປໂຮງໝໍຫວຽດພຸ້ນບໍ່? ເຂົ້າຫວຽດພຸ້ນ. ເຈົ້າ. ໂອ້ ໄປສ່ອງເບິ່ງ ກໍເພິ່ນກໍວ່າບໍ່ໄດ້ເປັນຫຍັງເນາະ. ຕາຍ ຊ່າງເປັນ. ແຕ່ວ່າໄປຫັ້ນໄປນີ້ໄດ້ຢູ່ບໍ່? ເຈົ້າເຫັນຮຸ່ງຢູ່ບໍ່? ເວລາຍ່າງອອກ ເຮົາຢູ່ຊ່ຳນີ້ ເຫັນບໍ່? ຈັກນິ້ວ ຈັກນິ້ວເຮົາຍໍນີ້? ຍ່າງ ນີ້ ມືເຮົາເຮັດແບບນີ້ນີ້ ຈັກນິ້ວ ເຮົາຊູນິ້ວຂຶ້ນມາ ເຫັນບໍ່? ບໍ່ເຫັນ. ອ້າວ ຊ່ຳນີ້ເດ້ ເຫັນບໍ່? ຊ່ຳນີ້ເຫັນບໍ່? ບໍ່ເຫັນ ມັນມືດນະ. ມືດ. ເອົ້າ ຊ່າງວ່າແທ້ພີ່ນ້ອງເອີຍ. ແຕ່ວ່າຕາອັນ ແຕ່ວ່າແມ່ເພິ່ນເມີນຢູ່ເນາະ ແຕ່ວ່າບໍ່ເຫັນ. ເວລາໄປ ຂໍໂທດ ເວລາໄປຂີ້ໄປຍ່ຽວໄດ້ຊະແມ່ ເຮັດແນວໃດ? ມຸດໃສ່ໄຟສາຍ. ຕ້ອງມີແນວເຍີງເອົາ. ມີເຍີງກໍອັນ ເອົາໄມ້ສັກໄປໄດ້ເນາະ. ເຈົ້າ. ຕາຍ ພີ່ນ້ອງເອີຍ ຕາຄ້າຍໆແບບຕາບອດແຈ້ງເນາະ. ບອດແຈ້ງ ແບບວ່າເຮົາຍັງ ຫູຕາເຮົາຍັງເຫັນຢູ່ ແຕ່ວ່າແບບວ່າມັນ ສາຍຕາເຮົາຂ້າງໃນພຸ້ນ ມັນມົວເນາະ ມັນມືດເນາະແມ່ເນາະ. ເຈົ້າ. ຂະຍິບຂະຍິບຕະຫຼອດເດີແມ່ເພິ່ນກໍໄດ້ ພີ່ນ້ອງເອີຍເນາະ. ເວລາໄປໂຮງຮຽນ ອັນໃສ່ສົ້ງບໍ່ສະດວກໄປໂຮງຮຽນ? ໃສ່ສິ້ນ. ໃສ່ສິ້ນ. ນອນກັບໃຜຢູ່ນີ້ ເຈົ້າບໍ່? ໂດຍ. ນອນນຳແມ່. ນອນຈັກຄົນຢູ່ໝ່ອງນີ້ ນອນຈັກຄົນ? ສອງສາມລູກ. ຜູ້ໃຫຍ່ຜູ້ຫຍັງເພິ່ນນອນເທິງເບິດເນາະ. ໂອ້ ພີ່ນ້ອງເອີຍ ອ້າຍ ເນາະ ຮຽນຢູ່ ປ.4 ເນາະ ບໍ່ໄດ້ໄປຫາຂາຍໜໍ່ໄມ້ໜໍ່ຫຍັງບໍ່ດຽວນີ້? ຍັງບໍ່ທັນໄປຂາຍ. ຕ້ອງເປັນມື້ວັນເສົາວັນອາທິດເນາະ. ໂດຍ. ຜູ້ນີ້ໄດ້ຊັ້ນ ບໍ່ຢາກເຂົ້າໂຮງຮຽນນຳໝູ່ບໍ່? ຢາກເຂົ້າຄືກັນ. ຢາກເຂົ້າຢູ່ ແຕ່ບໍ່ເຄີຍເຂົ້າຈັກເທື່ອບໍ່ເຈົ້າ? ບໍ່ເຄີຍ. ບໍ່ເປັນເດ້ເນາະ. ແມ່ນ. ນ້ອງແຫວໄດ້ອ່ານເປັນແລ້ວບໍ່ລູກ ປ.4? ເປັນແລ້ວ. ຂຽນຊື່ຕົວເອງເປັນແລ້ວເນາະ. ໂດຍ. ຊື່ເຂົ້າໂຮງຮຽນແນວໃດ ຊື່ເຈົ້າ? ອັນເຈົ້າເຂົ້າໂຮງຮຽນນີ້ ເພິ່ນເອີ້ນເຈົ້າແນວໃດ? ນາງແຫວ. ນາງແຫວ ນາງແຫວ ເນາະ ຈັກປີແລ້ວນະນີ້ ຜູ້ນີ້? ລູກຫັ້ນນະ? 12. 12 ແລ້ວ ຍັງນ້ອຍໆໜຶ່ງ ພີ່ນ້ອງເອີຍເນາະ. ໄອ້ເສືອກ 12 ປີ ຢູ່ ປ.4 ເນາະ. ເອີຍ ອັນ ລາວຍ່າງໄປບໍ່ ໄປໂຮງຮຽນແຕ່ລະມື້? ຍ່າງ. ໂຕ ເພື່ອຊິຮອດ ໄປກໍຕ້ອງໄປກັບເນາະ. ມາກິນເຂົ້າຕອນເວັນແລ້ວໄປອີກບໍ່? ໂດຍ. ເພາະວ່າມັນກໍບໍ່ໄດ້ໄກປານໃດ ພີ່ນ້ອງເອີຍເນາະ ທາງມາພຸ້ນແຫຼະ ພາກຂົວໄປພຸ້ນແຫຼະເນາະ. ໂດຍ. ໄກເຕີບເດ້ ພີ່ນ້ອງເອີຍ ຍ່າງກໍບໍ່ເຖິງຂັ້ນວ່າໄກດອກ ປະມານ 2 ເນາະ 2 ກິໂລ ຍ່າງປະມານ 2 ກິໂລຮອດໂຮງຮຽນເນາະ. ຜູ້ນີ້ບໍ່ໄດ້ເຂົ້າໂຮງຮຽນແຕ່ນ້ອຍເລີຍເນາະ. ຄຳວ່າສົມມຸດວ່າມີປ້າລຸງເພິ່ນຊື້ສົ້ງຊື້ເສື້ອຫຍັງໃຫ້ ຊິເຂົ້າຢູ່ບໍ່ໂຮງຮຽນ? ເຂົ້າບໍ່? ໄປເຂົ້າກໍບໍ່ມີເງິນອີກ. ບໍ່ມີເງິນ ເງິນເຮັດຫຍັງເນາະ? ມັນຕ້ອງໃຊ້ເງິນຫຼາຍບໍ່? ບໍ່. ມີແຕ່ຊື້ແຕ່ອຸປະກອນເນາະລູກເນາະ ແມ່ນບໍ່ນ້ອງແຫວ? ຊື້ປຶ້ມ ຊື້ສົ້ງ ຊື້ເສື້ອ ຊື້ເກີບ ແລ້ວກະໄປຮຽນໄດ້ແລ້ວ ມັນກະບໍ່ໄດ້ເສຍເງິນຫຼາຍດອກ ດົນໆເພິ່ນກະເກັບເທື່ອໜຶ່ງເງິນເນາະ. ຖາມນ້ອງແຫວເພິ່ນນີ້ເດ້ ນ້ອງແຫວເພິ່ນເຄີຍເຂົ້າຢູ່ເນາະ ແຕ່ວ່າຢ້ານແຕ່ແມ່ເຈົ້າແຫຼະບໍ່ໃຫ້ເຂົ້າເນາະ. ແມ່ນ. ເພາະວ່າເພິ່ນຊິບໍ່ມີຜູ້ຫາຢູ່ຫາກິນຊ່ອຍບາດນີ້. ນ້ອງເພິ່ນເປັນເສົາຫຼັກຊ້ຳ ພີ່ນ້ອງເອີຍ ຜູ້ນີ້ເນາະ ຢາກເຂົ້າຢູ່ເນາະ. ແມ່ນ. ກະວ່າຊິຮອດ ອັນ ຮຽນຮອດໃສລູກ ນ້ອງແຫວ? ກະວ່າຊິຮຽນຈົບ ປໍໃດ? ປໍ 5. ຮະ? ປໍ 5. ເອົ້າ ຈົບ ປໍ 5 ແລ້ວຊິເຮັດອີ່ໃດບາດນີ້? ຊິຢ່າບໍ່? ໂດຍ. ເອົ້າ ບໍ່ມີເງິນກໍຢ່າ ຢູ່ບ້ານດອງຫັ້ນກໍມີເງິນ. ຮຽນຈົບ ປໍ 5 ແລ້ວ ກະວ່າຊິຢ່າເນາະ. ໂດຍ. ຄືບໍ່ໄປຮຽນ ມໍ ຮຽນ ມໍ 1 ມໍ 2? ບໍ່ມີເງິນ. ຮຽນ ມໍ 1 ມໍ 2 ໄດ້ໄປຮຽນຢູ່ໃສ? ຢູ່ບ້ານດົງ. ອໍ ໄກເດ້ບັດນີ້ເນາະ ມັນຕ້ອງມີລົດເດ້ບັດນີ້ເນາະ. ຍ່າງບໍ່ໄດ້ ໄກ. ຄຳໄປນີ້ກໍຕ້ອງໄດ້ຢູ່ເບິດມື້ພຸ້ນແຫຼະ ຄຳຊິທ່ຽວກໍບໍ່ໄຫວເນາະ. ຕ້ອງເອົາເຂົ້າໄປກິນຢູ່ພຸ້ນ. ສະໄໝທາງບ່າວຈັນເຄີຍຮຽນແຕ່ກີ້ນີ້ ເອົາເຂົ້າໄປກິນນຳ ບໍ່ໄດ້ມາ ມັນໄກ ຄ່ຳເລີກບາດດຽວຈັ່ງມາ. ເນາະ ຮຽນເກັ່ງຢູ່ບໍ່? ບໍ່ເກັ່ງ. ເວລາຫັດຂຽນຖົງຂຽນຖ້ວຍໄດ້ເບິດບໍ່? ເພິ່ນນັ້ນໄດ້ຢູ່ເນາະ. ໂດຍ. ໃຊ້ອັນເບິ່ງ ຂໍເບິ່ງປຶ້ມເຈົ້າແດ່ ເບິ່ງຕົວໜັງສືຢູ່ເນາະ ເບິ່ງຕົວໜັງສືຄົນ ປໍ 4 ຢູ່ ພີ່ນ້ອງເອີຍເນາະ. ງາມບໍ່? ເໝືອນຕົວະກັນໄປຈັກນີ້ ພີ່ນ້ອງເນາະ. ເປັນວຽກເປັນງານກໍບໍ່ໄດ້ໄປເດ້ເຈົ້າເນາະແມ່ເນາະ. ມີແຕ່ລູກ ມີແຕ່ຜົວ. ມີຫຍັງຈະທາງນັ້ນຄືຕີງຄຸກຄວກຢູ່? ໂອ້ ຫາໜໍ່ໄມ້ກໍບໍ່ທັນມີ. ໃສ່ລູກ ເບິ່ງຢູ່. ໂອ້ ອັນນີ້ອັນວ່າຫັດແຕ້ມຕົວນີ້ເນາະ. ໂອ້ ນີ້ເດ້ພີ່ນ້ອງ ໄອ້ຕົວໜັງສືລາວ ງາມເດ້ເນາະ. ວິຊາພາສາລາວ ຖືວ່າໂອເຄຢູ່ ປໍ 4 ໄດ້ສ່ຳນີ້ນີ້ ພີ່ນ້ອງເອີຍເນາະ ກໍຖືວ່າ ໂອ້ ບໍ່ທຳມະດາ. ໜ້າອັນສົ່ງເສີມນ້ອງເພິ່ນຢູ່ເດ້ນີ້ ພີ່ນ້ອງ. ນີ້ຕົວໜັງສືເນາະ ງາມຫຼາຍ. ມື້ນີ້ຮຽນວິຊາຫຍັງລູກ? ພາສາລາວ. ພາສາລາວ ມື້ນີ້ເພິ່ນຮຽນບົດທີເທົ່າໃດແຫຼະ? ບົດທີ 13. ໂອ້ ແຕ່ວ່າລາວເລກນີ້ເກັ່ງເດ້ພີ່ນ້ອງເອີຍ. ນີ້ 10 ຜູ້ຕົວນີ້ເນາະ. ໂອ້ ເກົ້າໝາກ 10 ເດີ ບໍ່ແມ່ນທຳມະດາເດີນີ້ ນ້ອງແຫວນີ້. ໂອ້ ໂອ້ ເນາະ ເອົາ ຕັ້ງໃຈຮຽນນະລູກເດີເນາະ. ສົມມຸດວ່າຈົບມານີ້ຢາກເປັນຫຍັງລູກ? ຈົບຮຽນຈົບ ສົມມຸດວ່າເຈົ້າຈົບ ມ.7 ມາ ຈົບອາຊີບມາ ຢາກເປັນຫຍັງບັດໃຫຍ່ມາ? ຢາກເປັນຄູ. ຢາກເປັນຄູ. ໂດຍ. ໂອ້ ເນາະ ເປັນຄູຕ້ອງເກັ່ງເດ້ພີ່ນ້ອງເອີຍເນາະ ຕ້ອງເກັ່ງເວົ້າ ຕ້ອງກ້າເວົ້າ ກ້າສອນ ກ້າສຽນ ຮຽນກໍຕ້ອງເກັ່ງເດ້ໂຕນີ້ເນາະ. ແຕ່ວ່າຍັງດິບດີແຫຼະ ຄວາມຝັນກໍໄດ້ເນາະ ເພາະວ່າແມ່ວ່າຢາກໃຫ້ຢ່າແລ້ວວ່າຊັ້ນ ມັນຈົບປີໜ້ານີ້ກໍຢ່າແລ້ວວ່າຊັ້ນເນາະ ບໍ່ມີເງິນສົ່ງແລ້ວ. ເອີຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ບໍ່ແມ່ນມັນຊິຮອດເວລາໄປຮຽນອີກແລ້ວບໍ່ນີ້? ຈະເຂົ້າອີກຈັກໂມງບາດນີ້? ບ່າຍ 2 ບ່າຍ 1 ບ່າຍ 2 1 ໂມງ 1 ໂມງເນາະ 1 ໂມງນີ້ພາກັນຍ່າງອອກໄປເນາະ. ນີ້ໃກ້ແລ້ວເດ້ນີ້ ຍັງອີກນາທີດຽວ 1 ໂມງແລ້ວເດ້ນີ້. ເອີຍເນາະ ເພິ່ນເຂົ້າໂຮງຮຽນນ້ອງແຫວ ພີ່ນ້ອງເອີຍເນາະ. ເອົ້າ ລະບ່າວແວະເຂົ້າມາດິນນຳຊື່ໆເນາະ ມີຂະໜົມມາໃຫ້ເດີລູກ. ນ້ອງແຫວ ຄົນທີ່ວ່າຂາຍໜໍ່ໄມ້ມື້ນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຂອງນ້ອງນົກເນາະລູກເດີ. ເອົາເມືອປັນກັນກິນເດີ ລະບ່າວຊື້ມາຝາກເນາະ. ອັນນີ້ ເອົານີ້ໃຫ້ນ້ອງແຫວ ເພາະວ່າເພິ່ນຫຼາຍຄົນ. ລູກ ເອົາໄວ້ສາມອັນໂລດເຈົ້າ ເອົາໄວ້ປັນນ້ອງນຳເດີ. ເອົານີ້ ເອົາເກັບໄວ້ເນາະ. ກາງຄືນມານອນຢູ່ນີ້ເນາະ. ຫ້ອງນ້ຳຫ້ອງຫຍັງມີບໍ່ແມ່? ມີຫ້ອງນ້ຳ. ໂອ້ ລາວມີຢູ່ ຫ້ອງນ້ຳລາວກໍມີ ຖືວ່າ ບໍ່ມີເຮືອນເດ້ລູກເອີຍ. ນ້ຳກໍເຮືອນເດ້ ຫາຈະໄດ້. ນ້ຳ ເອົ້າ ນ້ຳເອົາໃຊ້ຊະ ນ້ຳ ນ້ຳເກັນບໍ່ມີ. ນ້ຳເຈົ້າອາບເຈົ້າຫຍັງນີ້ ອາບຢູ່ໃສ? ອາບນ້ຳຫ້ວຍຫັ້ນແຫຼະ. ນ້ຳບາດານ. ນ້ຳບາດານໃກ້ເຮືອນນ້ອງນີ້ພຸ້ນບໍ່? ເຈົ້າ. ເອົ້າ ບໍ່ມີນ້ຳບໍ່ຊະເຮືອນເຈົ້າ? ບໍ່ມີ. ແຕ່ວ່າເບິ່ງໂດຍລວມກໍຊິໂອເຄກວ່າເຮືອນນ້ອງ ອັນວ່ານ້ອງນຸກເພິ່ນຢູ່ພີ່ນ້ອງເອີຍ ເພາະວ່າເຮືອນລາວມີຫ້ອງນ້ຳເນາະ ແລ້ວກໍເຮືອນກໍຖືວ່າແໜ້ນໜາກວ່າເຮືອນນ້ອງນຸກເພິ່ນຢູ່. ເຮືອນນ້ອງນຸກນີ້ ໂອ້ຍ ຊິໄປເບິດແລ້ວພີ່ນ້ອງເອີຍ ອັນນັ້ນເນາະ. ຂຶ້ນໄປມື້ນັ້ນຢຽບຫັກອຶກກະທຶກເນາະ. ແມ່ນ. ພາກັນຫາບເຂົ້າຂຶ້ນໄປ ໂອ້ ຢ້ານມັນຫັກທັບຫົວຢູ່ເຮືອນລາວກໍໄດ້ເນາະ. ຊື້ເສື້ອຜ້າມາໃຫ້ນ້ອງເພິ່ນມື້ນັ້ນພີ່ນ້ອງ ໃສ່ແບບນີ້ແຫຼະເດີເນາະ ບໍ່ໃສ່ກໍຢ່າ ໂຕສັ້ນໆ ຄືແຕ່ເກົ່ານະ ມັນໜາວເນາະ. ປີໃໝ່ ດິນປີໃໝ່ຢູ່ບໍ່? ບໍ່. ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ອີ່ຫຼ້າເກີດວັນຫຍັງເຈົ້າ ນ້ອງແຫວ? ເຈົ້າລືມແລ້ວ. ວັນທີເທົ່າໃດຮູ້ຢູ່ບໍ່? ເຮົາບໍ່ຮູ້. ຈັກແຕ່ວ່າ 12 ປີເນາະ. ເອົາ ສາພີ່ນ້ອງເອີຍເນາະ ມາຢ້ຽມມາຢາມເບິ່ງເນາະ ດຽວຊິເຂົ້າມາຫາໃໝ່ອີກເດີເນາະ ໃຫ້ອີ່ຫຼ້າໄປໂຮງຮຽນຊະມື້ນີ້ ດຽວມື້ໜ້າຊິມາດິນນຳໃໝ່ອີກພີ່ນ້ອງເອີຍ. ທາງນ້ອງແຫວເພິ່ນຊິເຂົ້າໂຮງຮຽນເນາະ ບໍ່ໄດ້ຄິດວ່າເພິ່ນເຂົ້າໂຮງຮຽນເດ້ນີ້ພີ່ນ້ອງເອີຍເນາະ. ນ້ອງເພິ່ນເຂົ້າໂຮງຮຽນຢູ່ ປ.4 ເດີເນາະ. ຍ່າງໄປໂຮງຮ່ຳໂຮງຮຽນ ລົດຖີບບໍ່ມີບໍ່ລູກ? ບໍ່ມີ. ໂອ້ ລົດຖີບກໍບໍ່ມີ. ໂອ້ຍ ຖືກເລກກໍມື້ແລງຊິຊື້ລົດຖີບໃຫ້ເນາະ. ຢາກໄດ້ຢູ່ບໍ່ລົດຖີບ? ຢາກໄດ້. ບໍ່ມີ ບໍ່ເຄີຍມີລົດຖີບເນາະ. ມີແຕ່ຍ່າງເອົາພີ່ນ້ອງເອີຍ ລະມັດລະວັງໄດ້ ຍ່າງກໍໄດ້ຂ້າມທາງເດີເນາະ ເບິ່ງໜ້າເບິ່ງຫຼັງກ່ອນພີ່ນ້ອງເອີຍ. ຖືກເລກກ່ອນ ຊິຊື້ລົດຖີບໃຫ້ ເງິນບໍ່ມີ ເງິນຍັງບໍ່ຫຼາຍພີ່ນ້ອງເອີຍເນາະ. ນອນຝັນເອົາເລກບໍ່ມື້ແລງນີ້ເນາະ. ໂອ້ຍ ຢາກຖືກເລກເດ້ ຊິຊື້ລົດຖີບມາໃຫ້ຄົນລະຄັນໂລດສອງຄົນເນາະ. ເອົ້າ ໄປໂຮງຮຽນຊະລູກໄປເນາະ. ດຽວລະບ່າວກໍຊິໄປທາງອື່ນກ່ອນ ດຽວຊິມາດິນນຳໃໝ່ເດີບັດນີ້ເດີ. ເຂົ້າກະສອບໜຶ່ງມື້ນັ້ນເນາະ ເຈົ້າໄດ້ເນາະ. ພີ່ນ້ອງເອີຍ ແມ່ກໍເຮັດນາຢູ່ບໍ່ເຈົ້າ? ມີນາເຮັດຢູ່ບໍ່? ນາ. ເຮັດໄຮ່ຢູ່ບໍ່? ເຮັດໄຮ່ເຮັດນາຢູ່ບໍ່? ນາກໍໄປບໍ່ຫຼາຍ. ໂອ້ ໄດ້ຈັກກະສອບປີນີ້? ແປດ. ແປດສອບ. ໝົດກັນແລ້ວ. ໂອ້ ມັນຫຼາຍຄົນກິນເນາະ. ເຈັດຄົນ. ຄອບຄົວ. ເຂົ້າກະສອບໜຶ່ງນີ້ ເອົາ ບ່າວບຸນເອົາມາໃຫ້ມື້ນັ້ນ ຊິເບິດແລ້ວເນາະ. ໂຕໃດເປົາໃດອັນເພິ່ນມາໃຫ້? ໂຕໃຫຍ່ນີ້ບໍ່? ອໍ ຍັງບໍ່ໄດ້ກິນຊ້ຳຊັ້ນນີ້ ໂອ້ຍ ເນາະ. ຊິບໍ່ເຫິງດອກ ມັນຫຼາຍຄົນກິນເນາະ ຊິປະມານບໍ່ຮອດເດືອນຊ້ຳດອກ ພີ່ນ້ອງ. ຮອດແລ້ວ ຮອດແລ້ວ ອາທິດໜຶ່ງ. ອາທິດໜຶ່ງ ສອງອາທິດກໍເບິດແລ້ວ. ໂອ້ຍ ເນາະ. ເອົາຊັ້ນເນາະ ຈັ່ງຊັ້ນລາວບ່າວຊິເດີນທາງໄປທາງອື່ນກ່ອນນະລູກເດີ. ໂດຍ. ດຽວມື້ໜ້າຊິມາອຸດໜູນໃໝ່. ໂດຍ ເນາະ. ມື້ອື່ນໄປຫາຫຍັງມື້ອື່ນ? ໄປຫາໜໍ່ໄມ້. ຫາໜໍ່ໄມ້ຄືເກົ່າ? ແມ່ນ. ໂອ້ ຫາແລ້ວຊິຍ່າງຂາຍບໍ່? ແມ່ນ. ໂອ້ຍເນາະ ຄຳລາວບ່າວພໍ້ແລ້ວລາວບ່າວຊິຊື້ຊ່ອຍອີກເດີ. ໂດຍ. ມື້ອື່ນເດີ. ໂດຍ. ໄປຫາເອງບໍ່? ແມ່ນ. ເອົາ ລອງກິນເບິ່ງຢູ່ເນາະ. ເຄີຍກິນບໍ່ຂະໜົມ ເຄີຍຢູ່ບໍ່? ບໍ່ເຄີຍ. ລອງຢູ່. ຈ້າ ນ້ອງແບຈ້າເບິ່ງຢູ່. ເວລາໄປໂຮງຮຽນຊື້ຂະໜົມກິນຢູ່ບໍ່ລູກ? ບໍ່ເຄີຍຊື້. ຖືເງິນໄປໂຮງຮຽນມື້ຈັກພັນ? 1,000. ມື້ 1,000. ໂອ້ຍ ໂພດໂພເນາະ 1,000 ມັນຊິກິນຫຍັງໄດ້? ເບິ່ງ ຂໍເບິ່ງເງິນກ່ອນ ຈະຂ້ອຍເບິ່ງກ່ອນເດີ ມີເງິນໃຫ້ນ້ອງເພິ່ນຢູ່ບໍ່ເນາະ ພີ່ນ້ອງເອີຍ. ເບິ່ງເນາະ 1,000 ໂອ້ 10,000 ນີ້ໄດ້ຫຼາຍມື້ເດ້ນີ້ເນາະ. ເບິ່ງ ເອົາ ບ່າວຊິເອົາເງິນໃຫ້ເບິ່ງເນາະ. ແມ່ ເວລາເພິ່ນເອົາເງິນເອົາຫຍັງໃຫ້ນີ້ ແມ່ກໍຮູ້ຢູ່ບໍ່ເງິນນີ້? ສົມມຸດແບບຊີ້ນີ້ ໃບຫຍັງນີ້ ເບິ່ງຢູ່ຫັ້ນ. ຈັກແລ້ວ ບໍ່ຮູ້. ບໍ່ຮູ້ເລີຍບໍ່? ໂອ້ ບໍ່ເຫັນຫົກເລີຍ. ອ້າວເນາະ ແລ້ວກັນພີ່ນ້ອງເອີຍ. ເອົາ ຈັ່ງຊັ້ນມື້ນີ້ລາວບ່າວເອົາໃຫ້ເຈົ້າ 20,000 ເອົາໄວ້ໄປຊື້ອັນຂະໜົມກິນ ຊື້ນ້ຳກິນຢູ່ໂຮງຮຽນເດີ. ນີ້ນ້ອງອັນ ນ້ອງນຸກ 20,000 ນະ. ໂດຍ ເອົາໄວ້ຊື້ແນວກິນນະລູກເດີ. ໂດຍ. ສົມມຸດວ່າຂາຍໜໍ່ໄມ້ກໍສອງຖົງພໍໄດ້ນີ້ເນາະ. ແມ່ນ. ຊື້ໜໍ່ໄມ້ຊ່ອຍເຈົ້າສອງຖົງເດີມື້ນີ້. ຈ້າເບິ່ງຢູ່ ແຊບບໍ່? ເປັນຈັ່ງໃດ? ຫວານ ຫວານຢູ່ບໍ່? ຫວານ. ເອົາ ມື້ໜ້າມື້ໃນລາວບ່າວຊິຊື້ແນວມາຝາກມາຕ້ອນອີກເດີ. ໂດຍ. ມື້ນີ້ພາກັນໄປໂຮງຮ່ຳໂຮງຮຽນຊະລູກເນາະ. ລາກ່ອນຊັ້ນ ມື້ນີ້ໄປປະກ່ອນ. ສະບາຍດີ. ສະບາຍດີ. ຂອບໃຈຫຼາຍໆເດີເນາະ. ເອົາມາ ໂດຍ ເອົາໝາກລະເບີດຂຶ້ນມາກ່ອນ. ອຶບ ໂອ້ຍ ໃສ່ເສື້ອຄັກແທ້ເນາະ ບາດນີ້ພີ່ນ້ອງເອີຍ. ຮ້ອນມື້ນີ້ເນາະ. ເວລາໄປຍ່າງບໍ່ໄດ້ຖືອັນເຂົ້າຈ້ອງມີບໍ່? ບໍ່ມີ. ນ້ອງແຫວພີ່ນ້ອງເອີຍເນາະ. ໄປໆ ຊັ້ນເນາະ ຕຽມໂຕໄວ້ ເພິ່ນຊິເຂົ້າໂຮງຮຽນປະໄດ້ຫັ້ນເນາະ. ລົງມາ ລົງມາ ບາດນີ້ໄປ. ອັນນີ້ໝ່ອງ ໂອ້ ອັນນີ້ໝ່ອງເຮັດກິນລາວນີ້ ຈຸເຂົ້າຈຸໄຟຢູ່ນີ້ ພີ່ນ້ອງເອີຍເນາະ. ປັນກັນກິນນະລູກເດີ ປັນກັນກິນເດີ. ເນາະ ນີ້ພີ່ນ້ອງເອີຍ ໄປເນາະ. ທາງບ່າວຈັນກະເຂົ້າມາຢ້ຽມມາຢາມຖາມຂ່າວທາງນ້ອງແຫວ ພີ່ນ້ອງເອີຍ ມື້ນີ້ເນາະ. ກະຖືວ່າເຮືອນຊານນີ້ໂອເຄກວ່າເຮືອນນ້ອງ ອັນວ່ານ້ອງນົກຢູ່ພີ່ນ້ອງ ເພາະວ່ານ້ອງນົກເພິ່ນ ເຮືອນລາວ ໂອ້ຍເນາະ ຮັກແຮງເລີຍພີ່ນ້ອງເອີຍ. ອັນນີ້ຫ້ອງນ້ຳກໍມີ ຫ້ອງນ້ຳລາວເນາະ. ອັນນີ້ບໍ່ລູກ ຫ້ອງນ້ຳນະ. ເບິ່ງກ່ອນເດີ. ປຶບ ໂອ້ ນີ້ພີ່ນ້ອງເອີຍ ຄືຢູ່ນີ້ເນາະ ມີຫ້ອງນ້ຳຫ້ອງໃນ ຫ້ອງນ້ຳພໍແກ້ໄຂເນາະ. ມັນກະບໍ່ແໜ້ນບໍ່ໜາຄືອັນນັ້ນແດ່ ແຕ່ວ່າມັນກະພໍໃຊ້ໄດ້ຢູ່ເນາະ ຫ້ອງນ້ຳເນາະ. ໄປປະກ່ອນເນາະ ບາຍບາຍເດີລູກເດີເນາະ. ຕັ້ງໃຈຮຽນເດີ ສະບາຍດີ ບາຍບາຍເນາະ. ດຽວຊິມາຢ້ຽມໃໝ່ເດີ. ໄປຊະພີ່ນ້ອງເອີຍ ທາງບ່າວຈັນກະຊິພຸ້ນແຫຼະ ລົງໄປບ້ານນ້ອງງາມກ່ອນບາດນີ້. ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ມາຢ້ຽມມາຢາມຖາມຂ່າວເບິ່ງນ້ອງໆເພິ່ນທັງສອງຄົນ ສອງຄົນນີ້ແຫຼະພີ່ນ້ອງເອີຍ. ໄປພົບໄປພໍ້ເນາະ ຈຸດປະກາຍທີ່ໃຫ້ທາງບ່າວຈັນເຂົ້າມາຫານະເນາະ. ກະເອົາ ຂອບມຸກຂອບໃຈເບິດສູ່ຜູ້ສູ່ຄົນທີ່ເບິ່ງທີ່ຊົມເດີພີ່ນ້ອງເດີເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນ. ສະບາຍດີ.